ສະບາຍດີພີ່ນ້ອງ ສະບາຍດີຕອນ 10 ໂມງປາຍພີ່ນ້ອງເອີຍ. ກ່ອນອື່ນກໍຂອບຄຸນຜູ້ໃຫຍ່ໃຈດີເນາະ ຊື້ເຫັດຊ່ອຍ ແລ້ວກໍໃຫ້ຜັດເຂົ້າຜັດພ້ອມ ເພິ່ນສັ່ງເຂົ້າຜັດສອງກ່ອງ ສາມກ່ອງເນາະ ໃຫ້ພໍ່ນ້ອຍກ່ອງໜຶ່ງ ແລ້ວກໍໃຫ້ໄປຝາກຄູໂນ່ສອງກ່ອງ ແລ້ວກໍຊື້ເຫັດເນາະ ໄປສົ່ງພ້ອມມື້ນີ້. ມື້ນີ້ກໍຖືວ່າບັນຍາກາດດີຢູ່ພີ່ນ້ອງ ມີລົມ ແລ້ວກໍເຢັນ ບໍ່ຮ້ອນປານໃດ ແສງແດດກໍອອກ ລົມກໍມີ. ເດີນທາງໄປໂຮງຮຽນບ້ານນາບໍ່ວ່າລະພີ່ນ້ອງເອີຍ ເພາະວ່າຄູໂນ່ເພິ່ນສອນຢູ່ໂຮງຮຽນບ້ານນາບໍ່. ແຕ່ກ່ອນເຮົາເຂົ້າໂຮງຮຽນເນາະ ປະມານ 6 ປີຄືນຫຼັງ ເພິ່ນຍັງສອນເຮົາຢູ່ເດ້. ເພິ່ນເປັນຄູ ເພິ່ນເປັນນາຍຄູເນາະ ສອນເຮົາຢູ່ ເຮົາເຂົ້າ ມ.5 ມ.6 ມ.7 ເນາະ 3 ປີນີ້ເພິ່ນຍັງສອນເຮົາຢູ່. ແລ້ວພໍເຮົາຈົບມາແລ້ວເພິ່ນກໍອອກໄປ ແລ້ວເພິ່ນເຂົ້າມາໃໝ່ພີ່ນ້ອງເອີຍ ເພາະເພິ່ນກໍເຂົ້າມາສອນໃໝ່ ເພາະວ່າເພິ່ນໃຊ້ເວລາສອນກໍຫຼາຍປີ ກໍຍັງບໍ່ທັນໄດ້ເຂົ້າລັດຖະກອນ ຫຼືວ່າຍັງບໍ່ທັນມີເງິນເດືອນກິນຫັ້ນເດ. ເພິ່ນສອນມາເປັນ 10 ປີ 7 8 9 ປີເນາະ ພໍດີເຮົາກໍຈົບ ເພິ່ນກໍອອກມາພັກຜ່ອນ ແລ້ວເພິ່ນກໍເຂົ້າມາສອນໃໝ່. ປີນີ້ເພິ່ນມາສອນໂຮງຮຽນປະຖົມເນາະ ເຮົາກໍເດີນທາງໄປປະມານ 3-4 ກິໂລນີ້ແຫຼະພີ່ນ້ອງ. ຖະໜົນບ້ານເຮົາຄືທີ່ເຫັນພີ່ນ້ອງເອີຍ ໄງ່ກຸ້ມໆ. ນີ້ກໍຄືບ້ານໜອງແຕ້ເນາະ ບ້ານເກົ່າທີ່ເຮົາເຄີຍຢູ່ຫັ້ນແຫຼະ ແຕ່ວ່າຕອນນີ້ເຮົາຍ້າຍໄປຢູ່ບ້ານນາມົງໃຫຍ່ແລ້ວ. ບ້ານໜອງແຕ້ ວິດບ້ານໜອງແຕ້ໄປກໍເຂົ້າບ້ານນາບໍ່ເລີຍພີ່ນ້ອງ ເພາະວ່າບ້ານນາບໍ່ກໍຈະເປັນງານບຸນມື້ອື່ນ. ດຽວກໍເດັກນ້ອຍໃຫ້ພາໄປຫຼິ້ນສະໄລເດີອີກແລ້ວນີ້ ຜູ້ເພິ່ນມັກຫຼິ້ນສະໄລເດີ ສະໄລເດີອາດຈະມາແລ້ວລະ ເພາະວ່າເຮົາເດີນທາງພີ່ນ້ອງເອີຍ ຊົນນະບົດຝັ່ງລາວເນາະ. ຄູ່ມື້ນີ້ກໍໄຄແດ່ທີ່ວ່າມີສິນຄ້າຈາກຝັ່ງໄທມາຂາຍ ເອົາຂ້າມສົ່ງມາເນາະ ມາຂາຍແຖວລາວເຮົາກໍຫຼາຍ ແຕ່ວ່າຢູ່ບ້ານນອກກໍຍັງມີສິນຄ້າ ມີຫຍັງ ມີຫຼາຍຢ່າງຫັ້ນແຫຼະ ມັນກໍພັດທະນາຂຶ້ນມາຫຼາຍເນາະ ການຂົນສົ່ງ ການໄປມາ. ນີ້ກໍລົດຫົວໜ້າ ບໍ່ຮູ້ເພິ່ນຊິໄປໃສ. ການຂົນສົ່ງສິນຄ້າກໍຖືວ່າມາເຖິງແລ້ວ ມີທຸກຢ່າງແຫຼະພີ່ນ້ອງ ເຄື່ອງອຸປະໂພກບໍລິໂພກເນາະ ເຄື່ອງໃຊ້ ເຄື່ອງຂອງກິນມີເບິດ. ຄູ່ມື້ນີ້ກໍໄດ້ ມັນກໍພັດທະນາມາຫຼາຍ. ອັນນີ້ກໍວັດທີ່ເຮົາເຄີຍມາບວດໃນຊ່ວງຖ້າພໍ່ເສຍນະ ເຮົາກໍມາບວດວັດນີ້ ວັດໜອງແຕ້ເນາະ ບວດ 15 ວັນ. ຜ່ານໄປນີ້ກໍອີກບໍ່ເຫິງກໍຮອດແລ້ວນີ້ ບ້ານນາບໍ່ເນາະ. ເຮົາໃຊ້ສັນຍານເນັດນັ້ນ ຫຼັກເຄືອຂ່າຍທີ່ເຮົາແນມເຫັນນັ້ນແຫຼະ ເຫັນບໍ່ພີ່ນ້ອງ? ຫຼັກສັນຍານຫຼັກນີ້ແຫຼະ ຫ່າງຈາກຖຽງນາເຮົາປະມານ 5 ກິໂລ. ມັນເຮັດໃຫ້ເນັດຊ້າ ເນັດອືດ ສັນຍານມີແຄ່ສອງຂີດ ແລ້ວກໍມີເປັນບາງບ່ອນພີ່ນ້ອງເອີຍ. ແຕ່ວ່າກໍຕ້ອງອົດທົນເອົາ ເພາະວ່າກໍຕ້ອງຢູ່ເປັນບາງຈຸດບາງບ່ອນ ຊັ້ນແລ້ວກໍບໍ່ໄດ້. ເພື່ອຊິລົງຄລິບໃຫ້ພີ່ນ້ອງເບິ່ງແຕ່ລະຄລິບ ມັນກໍບໍ່ໄດ້ງ່າຍໆ ພີ່ນ້ອງເອີຍ. ແຕ່ວ່າຄູ່ມື້ນີ້ກໍແຮງກໍຍາກເນາະ ມາປີໃໝ່ນີ້ແຮງກໍຍາກ ແຮງກໍອືດບາດນີ້. ສຳລັບເງິນຈາກການທຳຄລິບມັນກໍຢາກລົດໜ້ອຍຖອຍລົງເລື້ອຍໆ ແລະ ສັນຍານຫຼັກເກົ່າຫຼັກນີ້ແຫຼະພີ່ນ້ອງເອີຍ. ນັ້ນແຫຼະ ດຽວໄປພໍ້ກັບເພິ່ນຢູ່ໂຮງຮຽນພຸ້ນແຫຼະ. ເພິ່ນກໍກຳລັງສອນນັກຮຽນຢູ່ເນາະ ກຳລັງລວມ ກຳລັງສອນບໍ່ຈັກ ເພາະວ່າມື້ອື່ນເພິ່ນຈະພັກເປັນບຸນບ້ານນາບໍ່ເນາະ ບຸນກອງເຂົ້າ ຫຼືວ່າບຸນກຸ້ມເຂົ້າເພິ່ນ. ອັນນີ້ທາງເຂົ້າຮອດບ້ານ ດຽວໄປເບິ່ງນຳກັນ ເພິ່ນຢູ່ໂຮງຮຽນນາບໍ່ ນັກຮຽນຊິຫຼາຍບໍ່? ນັກຮຽນນາບໍ່ ໂຮງຮຽນປະຖົມນາບໍ່ ເພິ່ນມາຢູ່ໂຮງຮຽນ. ເອົາມາສອນຢູ່ນີ້ຊະບໍ? ສະບາຍດີພີ່ນ້ອງ. ແມ່ນ. ໄດ້ຈັກເດືອນລະ? ລົງແຕ່ວັນທີ 10 ປາຍເດືອນ 9. ມີຈັກຄົນນັກຮຽນນະ? ນັກຮຽນ 80 ປາຍຄົນ. ນາຍຄູອາຈານ ນາຍຄູຈັກຄົນ? ນາຍຄູນະ ສີ່ ຫ້າ ຫົກ ທັງອະນຸບານ. ຂອບໃຈຫຼາຍໆເດີ. ອີ່ຫຍັງແດ່ອັນນີ້ນະ? ອັນນີ້ເຂົ້າຜັດ ເຂົ້າຜັດພ້ອມ. ປາໂທ້ ຂອບຄຸນ ຂອບຄຸນຫຼາຍເດີ ຜູ້ໃຫຍ່ໃຈດີທາງໃດ. ຈັ່ງວ່າເພິ່ນທາງໃດ ເຮົາກໍບໍ່ໄດ້ອັນນັ້ນ ເພິ່ນບໍ່ໄດ້ອອກຊື່ມາໃຫ້ເພິ່ນເນາະ. ໄດ້ແລ້ວ ຂອບຄຸນ ຂອບຄຸນຫຼາຍໆເດີ. ຂອບໃຈທາງຜູ້ມາສົ່ງພ້ອມເນາະ. ແມ່ນ. ຢູ່ດີມີແຮງ ຢູ່ດີມີແຮງຄືກັນ ລ່ຳລວຍ ລ່ຳລວຍປີໃໝ່ແຫຼະ. ໂຊກໆ ໝານໆ ກວ່າເກົ່າເດີ. ໂດຍ ໄປ ກັບກ່ອນວັນນີ້ກໍໄດ້. ດື້ຢູ່ບໍ່? ດື້ ດື້ຢູ່ ທ່ານວ່ານະ. ໂອ້ ຈັກຊິວ່າຈັ່ງໃດໂລດ. ດື້ ສຸດຍອດ. ອັນດຽວກັນ. ເບິ່ງແນ່ນີ້ຊິເລ່ນຢູ່ ບໍ່ໄດ້ຢ້ານໃຜນີ້ນະ. ງານພີ່ອ້າຍພີ່ນ້ອງເອີຍ ງານບຸນນາບໍ່ມື້ນີ້ ມື້ອື່ນ ເອົາອີກແລ້ວ ເດັກນ້ອຍສະໄລເດີອີກແລ້ວ ໂອ້ຍ ເມື່ອຍເດ້ ສະໄລເດີອີກແລ້ວ ມາອີກແລ້ວ. ໂອ້ ເລີກໂຮງຮຽນແລ້ວ. ໜູດນ້ອຍບໍ່ໄດ້ມາບໍ່? ໜູດນ້ອຍກັບປູ່ນະ ເຂົ້າໂຮງຮຽນ ໜູດນ້ອຍກັບປູ່. ຕຽມຮ້ານກິບຊັອບພີ່ນ້ອງເອີຍ ຄັນມາຊິຊວນເອົາຢູ່. ຫອຍຍັງບໍ່ທັນຫຼາຍບໍ່? ຫອຍໄປເທື່ອລະໜ້ອຍ. ງານບໍ່ເລັ່ງເດ້. ມັນບໍ່ທັນອັນນັ້ນເນາະ ບໍ່ແມ່ນມື້ບຸນແທ້ເດ້. ເດັກນ້ອຍກໍເລີ່ມເລັງແລ້ວເດ້ ໂຕໃດເນາະມາໃໝ່ ໃນຕິກຕັອກມັນດັງຫັ້ນວ່າລະ ເດັກນ້ອຍ. ກັບ ເຂົາອັນນັ້ນໄປແລ້ວເນາະ ເຂົາພີ່ອ້າຍໄປຮອດ ກຳລັງຈັດຮ້ານລະ. ເປີດແລ້ວບໍ່? ແມ່ນ ອັນຍັງມາເປີດຫຍັງໃຫ້ປ້າລຸງເບິ່ງບໍ່ເນາະ? ມີແຕ່ຮ້ານສະໄລເດີກັບຮ້ານປາລູກໂປ່ງນຳ. ສະໄລເດີມາແຕ່ວານ. ມາແຕ່ສົ່ງເຫັດພີ່ນ້ອງເອີຍ ພໍດີລາວກໍຢູ່ໃນໂຮງຮຽນ ພໍດີເຮົາກໍເລີຍໄປກັບ ຈັ່ງແມ່ນກໍໄປໄກ ເຮົາໄປບໍ່ໄກ. ຮະ? ອີຫຍັງ? ຢ້ານຕົກ ຢ້ານຕົກ ເວົ້າມາ ໃຫ້ຢູ່ກໍຢູ່ ໃຫ້ໄປກໍໄປ. ໄປນຳກັນ ໄປ ໄປນຳກັນບໍ່? ເຈົ້າຊິໄປຫຼືບໍ່ເຈົ້ານະ? ຂອງຫຳມັນ ເອົາຂອງອີກໜ້ອຍນີ້ໄປເລີຍ. ຫຳນ້ອຍນະຢູ່ນຳພໍ່ມາ ໄປທາງ ແລ້ວພີ່ນ້ອງເອີຍ ທີມງານຫາຂຽດກະໄປດົນເຕີບແລ້ວ ໄປດົນເຕີບພີ່ນ້ອງ ເກັບຫ້າເກັບ 10 ໄປພີ່ນ້ອງ ມັນບໍ່ຄືເກົ່າ ຫຍັງມັນກໍບໍ່ຄືເກົ່າເນາະ ເກັບຫ້າເກັບ 10 ໄປ 10 ບາດ 20 ບາດກໍຂໍແຕ່ໄດ້. ກໍໄດ້ກໍຂອບຄຸນທຸກໆຄົນທີ່ອຸດໜູນທີ່ຊ່ອຍກັນເນາະ ຊ່ອຍເຫຼືອກັນເຂົ້າມາ ຈະໄດ້ກໍຝາກທຸກຄົນນັ້ນແຫຼະ ທີ່ວ່າຍັງຮັບຊົມຄລິບ ກໍເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ຮັບຊົມໂຄສະນາໃຫ້ນຳແດ່ ມັນກໍຄືວ່າແຫຼະ ມັນບໍ່ຄືເກົ່າ ຍ້ອນວ່າໜຶ່ງ ປີໃໝ່ເນາະ ປີໃໝ່ແຫຼະ ການທຳຄລິບມັນເຫັນລາຍໄດ້ເຮົາຈະນ້ອຍລົງ ເພາະວ່າປີໃໝ່ ສິນຄ້າທີ່ເພິ່ນເອົາເຂົ້າມາໃນໂຄສະນາ ມັນກໍຈະຖອນໂຕໄປ ແລ້ວກໍຈະເຊັນສັນຍາໃໝ່ຫຍັງຫຼາຍຢ່າງເນາະ ຄືວ່າແຫຼະ ເຮັດໃຫ້ການຈ່າຍ ຫຼືວ່າການຈ້າງກໍຖືກລົງ ໄດ້ນ້ອຍ ຄືເຮົາເຮັດຄລິບຄູ່ມື້ນີ້ນະ ບໍ່ໄດ້ຮອດມື້ລະ 50-60 ບາດຊ້ຳເດ້ ບໍ່ໄດ້ຮອດມື້ລະ 50-60 ບາດ ແຕ່ວ່າຊ່ວງກ່ອນຈະສິ້ນປີ ຫຼືວ່າຊ່ວງເດືອນທັນວາ ເດືອນນັ້ນ ກໍຍັງໄດ້ຢູ່ ມື້ລະ 200 300 ເນາະ ກໍວ່າຍັງໄດ້ມື້ລະ 200 ມື້ລະ 100 ປາຍ ແຕ່ຕົກມາເດືອນນັ້ນ ຕົກມາປີໃໝ່ນີ້ນະ ມື້ລະ 30-40 ບາດກໍຍັງບໍ່ຢາກໄດ້ ມື້ລະ 50 ບາດກໍ ໂອ້ຍ ບືນໃສ່ ແຕ່ກໍຫາມັນເປັນງານເຮົາເນາະ ເຮົາກໍເຮັດຖ່າຍທຸກມື້ຂອງເຮົາຫັ້ນແຫຼະ ງານເຮົາ ມັນກະວິຖີຊີວິດເຮົາແບບນີ້ເນາະ ຖ່າຍໃຫ້ເບິ່ງ ຄອບຄົວເຮົາມີແບບນີ້ ຖ່າຍແບບນີ້ ມັນກະວົນໄປວົນມານີ້ແຫຼະເນາະ ມັນກະບໍ່ມີຫຍັງໃຫ້ໄດ້ລຸ້ນຄືອັນນັ້ນດອກ ເພາະວ່າມັນເປັນວິຖີຊີວິດເນາະ. ຜູ້ໃດບາງຄົນເພິ່ນກໍບໍ່ມັກ ກໍມັນຊ້ຳເກີນໄປອີ່ຫຍັງກໍບໍ່ເປັນຫຍັງດອກ ຂໍແຕ່ວ່າຜູ້ທີ່ເພິ່ນຢາກເບິ່ງກໍ ຕິດຕາມໃຫ້ເບິ່ງໃຫ້ ກໍຂອບຄຸນຫຼາຍໆ ກໍຈັກຊິຫາຫຍັງມາຕອບແທນເນາະ ນອກຈາກຄຳວ່າຂອບຄຸນຫຼາຍໆ ຂອບໃຈຫຼາຍໆເນາະ. ຈະໃດກໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ທີ່ຍັງເປັນກຳລັງໃຈໃຫ້ເນາະ ຍັງຮັບຊົມໃຫ້ ຈະໃດກໍລ່ຳລວຍເງິນທອງເນາະ ຈະຖືກລາງວັນທີໜຶ່ງ ໝານໆ ປັງໆ ເບິດທຸກຄົນ ທຸກໆຄົນທີ່ຮັບຊົມ. ສູ້ກັນໄປພີ່ນ້ອງ ເຮົາກໍສູ້ກັນໄປ ຢູ່ກັນໄປນັ້ນແຫຼະ. ຍາມແລ້ງມາມັນກໍບໍ່ມີຫຍັງຖ່າຍໃຫ້ເບິ່ງ ມັນກໍຄືເວົ້າຫັ້ນແຫຼະ ມັນບໍ່ຄ່ອຍມີ ບໍ່ຄືຍາມຝົນ ຍັງວ່າຝົນຕົກມາ ມັນຫາກມີແນວຢູ່ແນວກິນ ຫານັ້ນຫານີ້ ໜໍ່ໄມ້ ຫາເຫັດເນາະ ຫາເຫັດ ຫາຂຸດຈິລໍ່ ຫາແມງຈີນູນ ຍາມນະ ເດືອນຝົນຕົກໃໝ່ ມັນກະມ່ວນໄປແບບໜຶ່ງ ແຕ່ວ່າຍາມນີ້ມາມັນກະຍາກແດ່ຫັ້ນແຫຼະ ແຕ່ກະເຮັດແນວໃດໄດ້ເນາະ ຊີວິດຄົນເຮົາມັນຕ້ອງສູ້ ສູ້ຕໍ່ໄປ ຢ່າໄດ້ທໍ້ຖອຍ ເພິ່ນວ່າ ສູ້ຕໍ່ໄປ ຢ່າໄດ້ທໍ້ຖອຍ. ຂອບຄຸນທຸກໆກຳລັງໃຈ ໄວ້ພໍ້ກັນໃໝ່ເດີພີ່ນ້ອງເດີ ຂອບຄຸນຫຼາຍໆເນາະ ຂອບຄຸນຜູ້ຢູ່ໃກ້ຢູ່ໄກ ຢູ່ເໜືອຢູ່ໃຕ້ ຢູ່ທັງຝັ່ງໄທ ຢູ່ທັງຕ່າງປະເທດ ທີ່ເຂົ້າມາຮັບຊົມກໍໄດ້. ກະປີໃໝ່ກໍບໍ່ມີຫຍັງໃຫ້ເນາະ ນອກຈາກຄຳອວຍພອນໃຫ້ພີ່ນ້ອງທຸກໆຄົນ ຈົ່ງມີສຸຂະພາບຮ່າງກາຍແຂງແຮງ ລ່ຳລວຍເງິນທອງເນາະ ໝານໆ ປັງໆ ເຮັດທຸລະກິດຫຍັງກໍໃຫ້ໝານໃຫ້ປັງ ໃຫ້ມີແຕ່ເງິນແຕ່ຄຳເນາະ ມີແຕ່ເງິນແຕ່ຄຳ. ຂອບຄຸນທຸກໆກຳລັງໃຈ ທຸກໆການຊັບພອດ ບໍ່ວ່າການຮັບຊົມຄລິບ ບໍ່ວ່າການ ທັງນ້ຳໃຈທັງເງິນເນາະ ບາງຄົນເພິ່ນກໍສົ່ງມາອຸດໜູນ ຊື້ນັ້ນຊື້ນີ້ ຊື້ເຫັດ ຊື້ຫຼາຍຢ່າງຫັ້ນແຫຼະ. ອັນນີ້ກໍເຂົ້າໂພດ ເຮົາກໍກຳລັງໃສ່ຝັກ ກໍຝາກອຸດໜູນແດ່ເດີພີ່ນ້ອງ ຄັນຍາມມັນເປັນພຸ້ນແຫຼະ ແຕ່ວ່າຕອນນີ້ກຳລັງຈະໃສ່ຝັກແລ້ວ ໃກ້ແລ້ວລະ ໃກ້ຈະໃສ່ຝັກແລ້ວ ກໍຝາກອຸດໜູນລ່ວງໜ້າເນາະ. ຂອບຄຸນລ່ວງໜ້າ ຂອບຄຸນເບິດທຸກຜູ້ທຸກຄົນ ພໍ້ກັນໃໝ່ເດີພີ່ນ້ອງເດີ.